ສະບາຍດີທຸກຄົນເນາະ, ມື້ນີ້ອາຈານຈະພາສອນໃຫ້ທຸກຄົນໃນກຸ່ມຮຽນເນາະ, ເຮົາຈະພາສອນແກ້ຮູບເກົ່າໂຕນີ້ເນາະ. ມັນເປັນຮູບເກົ່າ ເພາະວ່າເຮົາຕ້ອງຕີເປັນລາຄາຮູບເກົ່າເລີຍເດີເນາະ. ອັນນີ້ເນາະ ອາຈານດາວໂຫຼດຈາກອິນເຕີເນັດເນາະ, ເປັນຕົວຢ່າງໃຫ້ເບິ່ງ ເປັນຮູບໂຕນີ້. ຖ້າວ່າເຈົ້າຂອງພາບມາເຫັນເນາະ ສາມາດຄອມເມັນ ຫຼືວ່າແຊັດບອກນະ, ເພາະວ່າແນ່ນອນແລ້ວ ຜິດຈັນຍາບັນ ຜິດຈັນຍາບັນເນາະ ຂອງຊ່າງພາບ. ມື້ນີ້ເນາະ ຕ້ອງຂໍອະນຸຍາດນຳເພິ່ນເດີເນາະ. ໂຕນີ້ເນາະ ໃຫ້ເຮົາດາວໂຫຼດໄປເລີຍເນາະ, ດາວໂຫຼດຮູບໂຕນີ້ຈາກອິນເຕີເນັດນີ້ແຫຼະ. ໃນເມື່ອເຮົາດາວໂຫຼດແລ້ວ ໃຫ້ທຸກຄົນທຳການປັບຮູບກ່ອນ, ເພາະວ່າຮູບເຮົາດາວໂຫຼດຈາກອິນເຕີເນັດ ແນ່ນອນແລ້ວ ຮູບຕ້ອງອອກມາມົວເນາະ ບໍ່ແຈ້ງ, ໃຫ້ເຮົາປັບໃຫ້ອອກມາຄົມຊັດກ່ອນເນາະ. ວິທີການປັບໃຫ້ທຸກຄົນໃນກຸ່ມເນາະ, ເພາະວ່າອາຈານໄດ້ສອນໄປແລ້ວເນາະ, ເລືອກໃນເວັບໂຕນີ້ເນາະ, ສາມາດທີ່ຈະປັບໃນເວັບໂຕນີ້ໄດ້ເລີຍເນາະ, ປັບຮູບໃຫ້ອອກມາຄົມຊັດເນາະ. ຄລິກເລືອກຮູບເນາະ, ເລືອກຮູບ ນີ້ ຮູບໂຕນີ້ເນາະ. ຫຼັງຈາກນັ້ນກົດ Enter ເນາະ, ນີ້ ກົດ Enter ບ່ອນນີ້ ຫຼືວ່າ Control Enter ນີ້ລະ. ນີ້ ແລ້ວຮູບຈະທຳການປັບໃຫ້ເຮົາອອກມາເນາະ. ໂອເຄເນາະ, ຫຼັງຈາກເຮົາປັບສຳເລັດ ໃຫ້ທຸກຄົນສະຕາດໂຕນີ້ເລີຍນະ, ເພາະວ່າຮູບເກົ່າ ໜຶ່ງ ຊົງຜົມມັນຈະມົວ ແລ້ວກໍບໍ່ແຈ້ງ, ສອງ ຊຸດເສື້ອເນາະ ມັນຈະບໍ່ໄດ້, ເຮົາຕ້ອງໃຊ້ AI ໃນການຊ່ວຍເນາະ. AI ຂອງອາຈານນີ້ ອາຈານໄດ້ສອນໃຫ້ທຸກຄົນແລ້ວ. ສະມາຊິກໃນກຸ່ມຂອງອາຈານເນາະ ຖ້າບໍ່ທັນໄດ້ຕິດຕັ້ງ ໃຫ້ແຊັດຖາມອາຈານເນາະ, ໃຫ້ອາຈານຕິດຕັ້ງໃຫ້ໄດ້ເນາະ. ເພາະສະນັ້ນແລ້ວ ໃຫ້ທຸກຄົນສະຕາດໂຕນີ້ເລີຍເນາະ, ຄລິກເປີດຂຶ້ນມາເນາະ ແລ້ວກໍກົດປິດໄວ້, ເປີດຕົວທີສອງຄືກັນເນາະ, ກົດປິດໄວ້ເນາະ. ຫຼັງຈາກເຮົາສະຕາດທັງສອງອັນແລ້ວ ກົດເປີດ Photoshop ຂຶ້ນມາເນາະ, ເປັນຂັ້ນຕອນທີສາມເນາະ. ອາຈານນຳໃຊ້ຕົວເບຕາ ຕົວທຳມະດາເນາະ, ບໍ່ສາມາດນຳໃຊ້ Generative Fill ໄດ້ເນາະ, Generative Fill ນີ້ໃຊ້ບໍ່ໄດ້ແລ້ວເນາະ. ໂອເຄ ຫຼັງຈາກນັ້ນໃຫ້ກົດປິດໄວ້ເນາະ, ແລ້ວກໍອາຈານຈະກົດເປີດເລີຍເນາະ, ເປີດຮູບຂຶ້ນມາ, ຮູບທີ່ເຮົາຣີທັດບາງຢ່າງເດີເນາະ ຈາກເວັບໂຕນີ້ນີ້ ແລ້ວກໍກົດເປີດເນາະ. ເຫັນບໍ່ ຮູບໂຕນີ້ເນາະ ນີ້ ຫຼືວ່າຮູບຕົ້ນສະບັບ ເຮົາມາເບິ່ງນຳກັນ. ນີ້ ເຫັນບໍ່ ຈະມົວໆແບບນີ້ເນາະ. ເຮົາຕ້ອງທຳການແກ້ກ່ອນ ໃຫ້ຮູບອອກມາຄົມຊັດກ່ອນ ເຫັນບໍ່? ຮູບເບື້ອງຊ້າຍມືເປັນຮູບຕົ້ນສະບັບ, ຮູບເບື້ອງຂວາເປັນຮູບທີ່ເຮົາໃຊ້ລະບົບ AI ທຳການຄັດໄປແລ້ວ, ຮູບອອກມາປະມານນີ້. ຂໍ້ເສຍຄືວ່າຊົງຜົມເນາະ ຍັງມືດ ແລະກະບໍ່ແຈ້ງ ແລະກະຊຸດເສື້ອເນາະ ເຮົາຈະເອົາໃຫ້ຄືຕົ້ນສະບັບທີ່ສຸດເນາະ. ແລ້ວເຮົາກົດຄູນອອກເລີຍເນາະ. ຫຼັງຈາກນັ້ນໃຫ້ທຸກຄົນເປີດໂຕນີ້ເນາະ ປລັກອິນນີ້ ໂຕນີ້ນີ້ເນາະ, ທຸກຄົນຈະຮູ້ຈັກດີໃນກຸ່ມເນາະ ຫຼືວ່າສະມາຊິກໃນກຸ່ມຍັງບໍ່ທັນໄດ້ຕິດຕັ້ງ ໃຫ້ແຊັດຫາອາຈານຕ່າງຫາກເນາະ, ອາຈານຈະເຊື່ອມຄອມໄປຕິດຕັ້ງໃຫ້ເນາະ. ສາມາດນຳໃຊ້ໄດ້ຍາວໆເນາະ, ນອກຈາກຮູບເກົ່າ ຮູບຕິດບັດກໍເຮັດໄດ້ເບິດເນາະ, ສາມາດເຮັດໄດ້ຫຼາຍໆຢ່າງເນາະ, ສາມາດໃຊ້ໄດ້ຍາວໆເດີເນາະ. ຫຼັງຈາກນັ້ນໃຫ້ທຸກຄົນກັອບຄຳສັ່ງໂຕນີ້ເນາະ, ຄຳສັ່ງໂຕນີ້ອາຈານກໍປະໃນກຸ່ມແລ້ວເນາະ, ຫຼືວ່າຍັງບໍ່ທັນປະ ໃຫ້ແຊັດຫາອາຈານເນາະ, ແລ້ວກໍກົດວາງບ່ອນນີ້ເນາະ. ແລ້ວກໍຕົວຕໍ່ໄປ ກັອບຄືເກົ່າເນາະ, ຜູ້ຊາຍກັອບຜູ້ຊາຍ ຜູ້ຍິງກັອບຜູ້ຍິງເນາະ, ແລ້ວກໍວາງບ່ອນນີ້ເນາະ. ຫຼັງຈາກນັ້ນໃຫ້ປ່ຽນບ່ອນອາຍຸເນາະ ຈາກ 30 ນີ້ ຮູບເພິ່ນ ເຮົາຕ້ອງຄາດຄະເນປະມານອາຍຸຈັກປີເນາະ, ອາຈານຈະຄາດຄະເນປະມານພຽງ 23 ເນາະ ຫຼືວ່າ 25 ເນາະ, ເຜື່ອໄວ້ 25 ປີ. ຫຼັງຈາກນັ້ນໃຫ້ທຸກຄົນປ່ຽນບ່ອນ Select Custom Preset ນີ້ເນາະ, ປ່ຽນໃຫ້ເປັນ Image to Image ເນາະ, ໃຫ້ເລືອກເປັນຮູບກັບຮູບເນາະ, ເພາະວ່າເຮົາຈະເຈນຮູບເນາະ. ແລ້ວໃຫ້ທຸກຄົນຫຼຸດບ່ອນ 60 ໃຫ້ເຫຼືອປະມານພຽງ 40 ກໍໄດ້ເນາະ, ເພາະວ່າເຮົາຕ້ອງການໃຫ້ຮູບອອກມາໄວເນາະ ແລະກະຄົມຊັດ. ໃຫ້ເຮົາເລືອກສີ່ຫຼ່ຽມບາດນີ້ເນາະ, ເລືອກສີ່ຫຼ່ຽມ ນີ້ ສີ່ຫຼ່ຽມໂຕນີ້ເນາະ, ແລ້ວກະ select ປະມານນີ້ເນາະ, select ສະເພາະຊົງຜົມກ່ອນ, ເຮົາເຮັດເທື່ອລະສ່ວນກ່ອນເດີເນາະ. ຫຼັງຈາກນັ້ນໃຫ້ທຸກຄົນກົດ generate ເລີຍເນາະ, ກົດໄປເນາະ ນີ້ ແລ້ວກະລໍຖ້າ ເຫັນບໍ່ ນີ້ກຳລັງຂຶ້ນຄຳວ່າ process ເນາະ, ລໍຖ້າແປັບໜຶ່ງ. ໂອເຄເນາະ, ຫຼັງຈາກລະບົບ AI ທຳການເຈນແລ້ວ ເຮົາໄດ້ຊົງຜົມຂຶ້ນມາແລ້ວ ເຫັນບໍ່? ຊົງຜົມນີ້ຂຶ້ນມາແລ້ວເນາະ, ເຮົາປິດຕາເບິ່ງກໍໄດ້ ນີ້ ເຫັນບໍ່? ນີ້ ຊົງຜົມຂຶ້ນມາແລ້ວເນາະ. ຂັ້ນຕອນຕໍ່ໄປໃຫ້ທຸກຄົນນຳໃຊ້ຮູບຢາງລຶບເນາະ, ໂຕນີ້ເນາະ ຢາງລຶບເນາະ ນີ້ ທຳການລຶບ, ເຮົາຈະເອົາສະເພາະຊົງຜົມເດີເນາະ. ນີ້ ເຫັນບໍ່? ເຮົານຳໃຊ້ໃນ Photoshop ຢ່າງດຽວເນາະ, ສາມາດທີ່ຈະປິດງານໄດ້ເລີຍເນາະ ນີ້ ເນາະ. ແລ້ວກະຕໍ່ໄປກົດ Ctrl T ເນາະ, ເລືອກ Warp ເນາະ, ຄລິກຂວາເລືອກ Warp ທຳການປັບທີຫຼັງ ນີ້ເນາະ, ເຫັນບໍ່? ໄດ້ມາແລ້ວເນາະ. ຕໍ່ໄປໃນເມື່ອສຳເລັດແລ້ວກໍກົດລວມ layer ກົດ Ctrl E ເນາະ, Ctrl E ລວມເລເຢີ. ຂັ້ນຕອນຕໍ່ໄປເນາະ ຜົມສຳເລັດແລ້ວນະ ເຮົາຈະທຳການປັບເສື້ອອີກເນາະ ເສື້ອນີ້ຍັງບໍ່ງາມເນາະ ເຮົາຈະເອົາແຕ່ໃຫ້ຄືຕົ້ນສະບັບເນາະ. ຂັ້ນຕອນຕໍ່ໄປກະກົດອັນນີ້ກ່ອນເນາະ ອາຈານ ອັນນີ້ວົງມົນນີ້ນະ Lasso Tool ນີ້ນະ ວົງມົນເນາະ ແລ້ວຄລິກຂວາເລືອກເປັນ Content Aware Fill ເນາະ ເພື່ອເຮົາຈະລຶບກ່ອນຕົວນີ້ເນາະ. ຕົວໜັງສືນີ້ເຮົາຈະຂຽນທີຫຼັງກໍໄດ້ນະ ກົດໂອເຄເນາະ. ຫຼັງຈາກນັ້ນກົດ Ctrl E ລວມເລເຢີນະ ກໍກົດ Ctrl D ເພື່ອລຶບເສັ້ນຕົວນີ້ເນາະ. ແລ້ວຕໍ່ໄປທຳການເຈນເສື້ອເນາະ ເລືອກອັນນີ້ຄືເກົ່າ ສີ່ຫຼ່ຽມເນາະ ແລ້ວກໍກົດ Select ແບບນີ້. ຫຼັງຈາກນັ້ນກົດ Generate ເນາະ ແລ້ວກໍລໍຖ້າ. ໂອເຄເນາະທຸກຄົນເນາະ ຫຼັງຈາກທີ່ວ່າເຮົາລໍຖ້າແລ້ວເນາະ ລະບົບ AI ທຳການເຈນໃຫ້ເຮົາປະມານນີ້ເນາະ. ຕໍ່ໄປກໍມີແຕ່ເຮົາໃຊ້ຢາງລຶບເນາະ ຢາງລຶບເນາະ ຕົວນີ້ເນາະ ແລ້ວກໍທຳການລຶບເນາະ ເຮົາຈະເອົາແຕ່ເສື້ອເທົ່ານັ້ນເນາະ ລຶບແບບນີ້ ເຫັນບໍ່ເນາະ ທຳການລຶບເນາະ ລຶບໄປເລີຍເນາະ. ບ່ອນນີ້ຄືກັນ ລຶບອອກໄປເລີຍເນາະ ລຶບອອກໄປເລີຍແບບນີ້ເນາະ. ນີ້ແມ່ນບໍ່ ໄດ້ມາແລ້ວເນາະ ປະມານນີ້. ຫຼັງຈາກເຮົາລຶບສຳເລັດເນາະ ລວມເລເຢີເນາະ ກົດ Ctrl E ລວມເລເຢີເນາະ. ຕໍ່ໄປກໍໃຊ້ປລັກອິນຂອງອາຈານເນາະ ຕົວນີ້ເນາະ ກົດເປີດຂຶ້ນມາເລີຍເນາະ ແລ້ວກໍຄລິກຮູບດ່ວນຊາຍຍິງເນາະ ຄລິກເຂົ້າໄປ ແລ້ວກໍລໍຖ້າແປັບໜຶ່ງ. ໂອເຄເນາະ ຫຼັງຈາກທີ່ເຮົາລໍຖ້າແລ້ວ ກົດ Ctrl T ເນາະ ເພື່ອເຮົາຈະຊູມພາບຕົວນີ້ຂຶ້ນມາ. ນີ້ ພາບຕົວນີ້ຂຶ້ນມາເນາະ ແລ້ວກໍກົດ Enter ກໍໄດ້ ຫຼືວ່າໄມ້ຕິກຂ້າງເທິງກໍໄດ້ເນາະ. ຫຼັງຈາກນັ້ນກໍໃຫ້ເຮົາໃສ່ອັນນີ້ກ່ອນເນາະ ຮູບພື້ນຫຼັງເນາະ ເປັນແບບນີ້ກໍໄດ້ ເຫັນບໍ່ ໃຫ້ມັນຄືຕົ້ນສະບັບເນາະ. ອັນນີ້ກໍສຳເລັດແລ້ວເນາະ ຈະປະມານນີ້ເນາະ. ຖ້າວ່າເຮົາຢາກທຳການເກັບລາຍລະອຽດ ເຮົາສາມາດຄລິກຕົວນີ້ເນາະ ເກັບສີຜິວ ແລ້ວກໍລາຍລະອຽດເນາະ ແລ້ວກໍຄລິກດູດສີຜິວ ແລ້ວກໍເກັບແບບນີ້ກໍໄດ້. ໂອເຄເນາະ ເຫັນບໍ່ ເຮົາໄດ້ແລ້ວ ນີ້ ທຳການລຶບທີຫຼັງ. ຫຼັງຈາກນັ້ນໃນເມື່ອໄດ້ສຳເລັດເນາະ ກົດລວມເລເຢີເນາະ ລວມເລເຢີທັງໝົດເນາະ ແລ້ວກໍຕໍ່ໄປ ໃນເມື່ອລວມເລເຢີແລ້ວ ເຮົາສົມທຽບເບິ່ງເນາະ ກັບຮູບຕົ້ນສະບັບເນາະ. ຕົວນີ້ອາຈານຈະລຶບກ່ອນນະ ເຮົາສາມາດສົມທຽບກັບຮູບຕົ້ນສະບັບຕົວນີ້ເນາະ ກົດເບິ່ງເນາະ ເປັນຕົວຢ່າງໃຫ້ເບິ່ງ ປຶບເນາະ ເຮົາຈະໄດ້ມາ ເຫັນບໍ່? ເຮົາເຮັດໃນ Photoshop ແບບດຽວເລີຍ ນີ້ ອັນດຽວກໍຈົບງານເນາະ. ແລ້ວກໍຕໍ່ໄປນີ້ ເຫັນບໍ່? ນີ້ເນາະ ຄືກັນເນາະ. ຫຼັງຈາກນັ້ນເຮົາຈະພາເຮັດເປັນ 3x4 ນຳກັນເນາະ ເປັນຕົວຢ່າງໃຫ້ເບິ່ງ. ຕົວອາຈານອັບເດດໃນກຸ່ມເນາະ ທຸກຄົນສາມາດຄລິກຕົວນີ້ໄດ້ເລີຍເນາະ ຈະມີ 3x4 ໃສ່ອັບເດດເນາະ ແລ້ວກໍ select ແບບນີ້ ນີ້ເນາະ ແລ້ວກໍກົດໄມ້ຕິກເນາະ ແລ້ວກໍເຮົາຈະໄດ້ມາປະມານນີ້ເນາະ ແລ້ວກໍສາມາດກົດປິ່ນອອກໄດ້ເລີຍເດີເນາະ ກົດປິ່ນອອກນີ້ເນາະ. ເຮັດຮູບນີ້ປະມານ 30 ນາທີເນາະ ຄັນຮູບເກົ່າປະມານນີ້ ຈະໃຊ້ເວລາບໍ່ດົນເນາະ ເພາະວ່າຮູບມັນຍັງດີຢູ່ນະ ມີແຕ່ເຮົາທຳການແປງທີຫຼັງເນາະ ໃສ່ສີຕ່າງໆ ໃສ່ເສື້ອ ໃສ່ຊົງຜົມດ້ວຍ AI ກໍຈົບ. ນີ້ເຫັນບໍ່ນະ ແລ້ວກໍກົດປິ່ນໄດ້ເນາະ ອາຈານປິ່ນດ້ວຍ Epson L1800 ຕົວນີ້ເນາະ ອັນນີ້ເລືອກແລ້ວກໍປິ່ນຄືເກົ່າ ເປັນລະບົບ 64 ເນາະ ນີ້ກົດປິ່ນ ນີ້ ຫຼັງຈາກນັ້ນກົດປິ່ນເນາະ ອັນນີ້ກໍສາມາດຕັດອອກແລ້ວກໍສົ່ງໃຫ້ເພິ່ນໄດ້ເນາະ ກໍຈະປະມານນີ້.